ຈັບ ເອົາ ຈັບ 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 ເອົາ ຕິບເຂົ້າກັບໃຜນີ້ ເອົາ ນີ້ກໍເອົາ ເຂົ້າຕັງ ເອົາ ເອົາ ຈັບ ຈັບ ລາຊິຊານີ້ເດີ ມາ ຈັບຕໍ່ກັນ ເອົາ ພັດລາວໃຫ້ຫັ້ນ ເອົາ ໄຂ່ອອກ ໄຂ່ອອກ ໄຂ່ ເອົານ້ຳ ໄຂ່ ຜ່າໄຂ່ໄດ້ ມັນບໍ່ໄດ້ ມັນ ບໍ່ໄດ້ໄຂ່ຊ້ຳ ມັນເຫຼັກ ມັນຊິມິນແນ່ ຊິມິນບໍ່ ໄປອອກໄຂ່ຢູ່ນອກ ໄຂ່ຢູ່ນອກພຸ້ນໃດ ເອົານ້ຳໃສ່ ບໍ່ ເຮົາເວົ້າວ່າຜູກແຂນອັນນີ້ລະ ບໍ່ເອົາໃສ່ກໍໄດ້ ເຫຼົ້າອັນນີ້ລະ ມັນໄປຮ້ອງໃສ່ນ້ຳຜີພຸ້ນໃດ ຈັ່ງໄດ້ເອົາໄປເດ້ເອື້ອຍເອີຍ ຕອນແລກຈັ່ງເຂົາເຈົ້າຈັ່ງຖືໄປ ມັນຮ້ອງໃສ່ນ້ຳຜີພຸ້ນໃດ ຈັ່ງໄດ້ເອົາໄປ ມັນບໍ່ແມ່ນຄົນກິນອັນນີ້ ໃຫ້ຜູ້ເພິ່ນ ນັ້ນຜູ້ ມາເລີຍ ມາຈັບນີ້ ສອງສາມເພິ່ນພຸ້ນ ເອົາ ຈັບ ເອົາ ຈັບ ເອົາ ຊາ ເອົາ ມື້ນີ້ແຫຼະເນາະ ເປັນມື້ຈົບມື້ດີ ມື້ເສດຖີອາວຸດຕະໂຊກ ທາງຄອບຄົວຂອງນາງ ອັນນ່າ ແມ່ນຫຍັງກໍຊື່ແທ້ເພິ່ນນະ ລັດຕະນາ ລັດຕະນາເນາະ ຄືວ່ານາງຍຸ້ຍ ແລ້ວກໍທ້າວ ບ່າວຫຍັງກໍອັນນີ້ນະ ສຸກສະຫວັນ ສຸກສະຫວັນ ບໍ່ຈື່ອັນຊື່ຫຼານເຂີຍເດ້ບາດນີ້ນະ ເອົາ ເພິ່ນກໍໄດ້ປະຕິບັດຕາມຮີດ 12 ຄອງ 14 ເນາະ ເພິ່ນໄດ້ມາຮ້ອງມາຂໍນີ້ກໍໄດ້ ຂໍຢ່າແລ້ວກໍມີໄພ້ຜູກແຂນເນາະ ມີໄກ່ ມີເຫຼົ້າປາອາຫານແຫ້ງທັງໝົດ ລະມາຄ້ຳມາຄູນ ຕັ້ງແຕ່ນີ້ມາໜ້າລະ ຄວາມເຈັບບໍ່ໃຫ້ລູກຫຼານໄດ້ເດີ ຄວາມໄຂ້ບໍ່ໃຫ້ລູກຫຼານມີ ຕັ້ງແຕ່ນີ້ມາໜ້າລະ ໃຫ້ຢູ່ດີມີແຮງ ເປັນຜົວດຽວເມຍດຽວເດີ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງ ບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນວັງເດີລູກຫຼານເດີ ຄ້ຳຄູນ ຄ້ຳຄູນ ເປັນຜົວດຽວເມຍດຽວເດີ ເອົາ ສາ ສາ ເອົາ ແລ້ວກໍຜູກບາດນັ້ນ.